ບາຍດີ, ຂ້າພະເຈົ້າມາຈາກບ້ານຊຽງໂຄດ ເມືອງປາກຊ່ອງ ແຂວງຈຳປາສັກເນາະ, ຊື່ແຕນ ແກ້ວອອນຕາເນາະ. ທີ່ໄດ້ມາມື້ນີ້ກະມີຄວາມພາກພູມໃຈ ແລະກະດີໃຈຄັ້ງແລກໃນຊີວິດທີ່ໄດ້ມາທ່ຽວພັດທະຍາເນາະ. ຄືທີ່ເພິ່ນເວົ້າມາວ່າໄປທ່ຽວແບບໃດສົມຄວນອີ່ຫຼີ ແບບຄັນບໍ່ຄິດບໍ່ຝັນວ່າຊິໄດ້ມາທ່ຽວແບບນີ້ເນາະ. ຄືທຳມະຊາດກະສວຍງາມອີ່ຫຼີເນາະ ແບບໃນຮູບ ແລ້ວກະຂອງຈິງເລີຍເນາະ. ຖ້າວ່າໃຜຢາກມາທ່ຽວເນາະ ກະສົນໃຈມາທ່ຽວໄດ້ເນາະ. ຊື້ປຸ໋ຍສາມຕົ້ນ ສາມາດມາທ່ຽວໄດ້ເລີຍ ແລ້ວກະມາມ່ວນຊື່ນ ມີຄວາມ ໂອ້ຍ ຫຼາຍຢ່າງເນາະ. ຖ້າວ່າໃຜສົນໃຈກະຢາກແນະນຳໃຫ້ມາເນາະ ເພາະວ່າຄົນເຮົາຖ້າມີເງິນແລ້ວ ແຕ່ວ່າຖ້າບໍ່ມາທ່ຽວ ກະຢູ່ບ້ານເຮົາກະຄືຈັ່ງຊັ້ນແຫຼະເນາະ. ແຕ່ວ່າເຮົາໄດ້ອອກມາຂ້າງນອກແລ້ວ ເຮົາຈະເຫັນຄວາມສວຍງາມ ແລະ ຄວາມແຕກຕ່າງ ແລ້ວກະເປີດໂລກໃຫ້ກວ້າງເນາະ. ກະຊິປະມານສ່ຳນີ້ວ່າ ບໍລິສັດພາສໂກ ພາທ່ຽວ ພາທ່ຽວແທ້ທ່ຽວຈິງເນາະ. ແລ້ວກະຖ້າຫາກວ່າໃຜທີ່ວ່າຢ້ານວ່າບໍ່ໄດ້ທ່ຽວ ບໍ່ຕ້ອງຫ່ວງເນາະ ເພາະວ່າບໍລິສັດພາສໂກຂອງເຮົາພາທ່ຽວ ແລ້ວກະເດືອນທີ 2 ຈະໄປຊຽງໃໝ່ເນາະ, ນັ່ງເຄື່ອງບິນໄປ ແລ້ວກະນັ່ງເຄື່ອງບິນກັບເນາະ, ຊື້ປຸ໋ຍຫົກຕົ້ນ. ແຕ່ວ່າເດືອນທີ 3 ຈະໄປລ່ອງເຮືອແມ່ນ້ຳເຈົ້າພະຍາ ເຮືອສຳລານເນາະ ແລ້ວກະໄປທ່ຽວສວນສະຫຍາມ ຊື້ປຸ໋ຍສາມຕົ້ນເນາະ ໄດ້ທ່ຽວ. ຫຼັງຈາກນັ້ນກະເດືອນທີ 4 ຈະໄປທ່ຽວທີ່ຈັງຫວັດຈັນທະບູລີເນາະ ກະຊື້ປຸ໋ຍສາມຕົ້ນຄືກັນເນາະ. ປຸ໋ຍເກົ່າກະເສດນາໂນຂອງເຮົາເນາະ ໃຊ້ດີ ໃຊ້ງາມ ພືດຈະບໍ່ຕົວະເຮົາເນາະ. ແຕ່ວ່າເຮົາຊື້ປຸ໋ຍແລ້ວ ເຮົາຈະໄດ້ທ່ຽວ, ຫຼັງຈາກໄດ້ທ່ຽວຈະໄດ້ເງິນພ້ອມເນາະ ແລ້ວກະເອົາປຸ໋ຍໄປຂາຍກະໄດ້ກຳໄລ. ປົກກະຕິເຮົາກະຊື້ປຸ໋ຍອື່ນຢູ່ແລ້ວເນາະ ແຕ່ວ່າເຮົາຊື້ປຸ໋ຍໂຕນີ້ ເຮົາຈະໄດ້ທ່ຽວນຳບໍລິສັດພາສໂກເນາະ. ສາມາດ ແລະ ສົມມຸດວ່າຖ້າຫາກວ່າໃຜຢາກເຮັດທຸລະກິດເນາະ ກະສາມາດເຂົ້າມາຊື້ປຸ໋ຍນຳທ່ຽວແລ້ວ ຍັງເຮັດທຸລະກິດໄດ້ເນາະ. ຖ້າໃຜຢາກໄປນຳກະຕິດຕໍ່ຫາຂ້າພະເຈົ້າເນາະ ທີ່ເບີ 02099425806 ເນາະ 02099425806 ເນາະ.